ມື້ນີ້ບັກບິລລີກໍວ່າຊິມາຂະຫຍາຍຜັກບົວໄດ໋ເນາະ. ນີ້ ເຫັນບໍ່ ຜັກບົວຫົວໃຫຍ່ໃບໂຕ ເບິ່ງ ອັນນີ້ມັນເລີ່ມແກ່ແລ້ວໄດ໋ເນາະ ມັນງາມ ມັນງາມ ກາຍງາມແລ້ວ ມັນເລີ່ມແກ່ ໃບເລີ່ມເຫຼືອງລະ ເຫັນບໍ່? ເອົາໄປກິນກະບໍ່ລອດເນາະ ໃຫ້ພີ່ໃຫ້ນ້ອງກະຫຼາຍລະ ຊິຂາຍກະບໍ່ພໍນີ້ ຜັກບົວນີ້. ບັນຫາໃຫຍ່ລະດັບຊາດນີ້ມີແຕ່ໜານດຽວເນາະ ຊິຂາຍຈັ່ງໃດ? ນອກຈາກຫຼົກແລ້ວກໍເອົາມາຈັ່ງຊີ້ ຂະຫຍາຍນະ ເຮັດແນວໃດຕໍ່? ບາງຄົນຍັງບໍ່ຮູ້ໄດ໋ຫັ້ນວ່າຂະຫຍາຍຕ້ອງເຮັດແນວໃດ. ມາເຮັດແນວໃດບາດນີ້? ກ່ອນທີ່ຂະຫຍາຍກໍຕ້ອງຕັດຮາກອອກກ່ອນ ເພື່ອໃຫ້ມັນປົ່ງຮາກໃໝ່ຫັ້ນນະ. ຖ້າເຮົາບໍ່ຕັດ ປູກກໍໄດ້ຄືກັນ ແຕ່ວ່າມັນຊິບໍ່ງາມປານໃດເນາະ. ເຮົາຕ້ອງຕັດ ຫຼັງຈາກຕັດແລ້ວກໍໄຈ້ອອກ ຈີກອອກເປັນຕົ້ນ ເປັນຕົ້ນຈັ່ງຊີ້ເນາະ. ຮູໜຶ່ງມັນຈະມີຫຼາຍຕົ້ນເດ້. ຫຼັງຈາກທີ່ວ່າຕັດຮາກອອກແລ້ວ ກໍມາໄຈ້ໃບອອກເນາະ ປະໃບໜຶ່ງ ໃບອ່ອນໆຫັ້ນນະ. ລຸ້ນສຸດທ້າຍຂອງມັນເນາະ ໄຈ້ອອກມາຈັ່ງຊີ້ ໃບໄວ້ຕ່າງຫາກ ຕົ້ນໄວ້ຕ່າງຫາກ ເຫັນບໍ່ ໃບ ປາດໂທ້ ບັກຫຼາຍໆ ເຮັດແນວໃດ ໃບນີ້ກໍໄປໃຫ້ພີ່ນ້ອງ ເຫຼືອກໍຂາຍ ຂາຍບໍ່ໄດ້ກໍກິນ ເຫັນບໍ່? ຫຼັງຈາກນັ້ນເອົາຕົ້ນຕົວນີ້ແຫຼະໄປປູກນະ. ຈັບມາຈັ່ງຊີ້ ໄປຫາຫຍັງ? ໄປຫາໜານທີ່ເຮົາກຽມໄວ້ ໜານທີ່ເຮົາຈະປູກຫັ້ນແຫຼະ. ເຮົາກຽມໄວ້ຫັ້ນ ເອົາຈົກມາຈົກ ຈົກ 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 ຈັ່ງຊີ້ນີ້ ເຫັນບໍ່? ເຫັນບໍ່? ປູກແບບບ້ານໆ ແບບບ້ານເຮົາ ບໍ່ຕ້ອງໃສ່ປຸຍ ບໍ່ຕ້ອງໃສ່ຫຍັງແຫຼະ ປູກຈັ່ງຊີ້ລົງໂລດ ຖົມ ງ່າຍໆ ຖົມໄວ້ກ່ອນ. ຫຼັງຈາກທີ່ວ່າເຮົາປູກເສັດສິ້ນ ເຮົາເຮັດແນວໃດໃຫ້ໃບບົວເຮົາງາມ? ກໍເອົາຂີ້ໝູມາໃສ່ເນາະ ແນະນຳເລີຍໂຕນີ້ ຕອນທີ່ວ່າຮາກມັນຍັງບໍ່ຕິດ ມັນຊິບໍ່ຕາຍເນາະ.